ອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ທິດທາງແຜນການວຽກງານຈຸດສຸມປີ 2026 ໃນວັນທີ 24 ກຸມພາ 2026 ເປັນປະທານໂດຍພັນເອກ ບຸນທົງ ສີດາວົງ ຫົວໜ້າກອງບັນຊາການປ້ອງກັນສູນກາງ, ມີຄະນະພັກ, ຄະນະກອງບັນຊາການ, ຫ້ອງກອງພັນ, ໂຮງຮຽນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນເອກ ສຸລິເດດ ກອງທະວີໄຊ ຮອງຫົວໜ້າກອງບັນຊາການປ້ອງກັນສູນກາງ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ວ່າ ໄລຍະ 1 ປີຜ່ານມາ, ຄະນະພັກ, ຄະນະກອງບັນຊາການປ້ອງກັນສູນກາງ ໄດ້ສຸມໃສ່ນຳພາຊີ້ນຳວຽກງານສຶກສາອົບຮົມການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ໂດຍຖືເອົາການເຊື່ອມຊຶມມະຕິ, ຄຳສັ່ງ ແລະ ແນວທາງນະໂຍບາຍຂອງພັກ, ລັດ ເພື່ອສ້າງຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງ, ຕີຕ້ານທຸກປາກົດການຫຍໍ້ທໍ້. ໃນ 1 ປີຜ່ານມາ, ໄດ້ຈັດຕັ້ງເຊື່ອມຊຶມເອກະສານສຳຄັນຕ່າງໆ ຈຳນວນຫົກຄັ້ງ, ມີຜູ້ເຂົ້າຮ່ວມທັງໝົດ 687 ສະຫາຍ, ຍິງ 122 ສະຫາຍ. ການຈັດຕັ້ງປະຕິບັດວຽກງານວິຊາສະເພາະໄດ້ເປັນເສນາທິການໃຫ້ແກ່ຄະນະກອງບັນຊາການ ໃນການວາງແຜນປ້ອງກັນຜູ້ນຳພັກ, ລັດ, ແຂກຕ່າງປະເທດ ແລະ ກອງປະຊຸມລະດັບຊາດ, ສາກົນຢ່າງຮອບດ້ານ. ພົ້ນເດັ່ນແມ່ນການຈັດກຳລັງປ້ອງກັນການນຳຂັ້ນສູງເຄື່ອນໄຫວຢູ່ສູນກາງ ແລະ ທ້ອງຖິ່ນ 36 ຄັ້ງ, ປ້ອງກັນກອງປະຊຸມສຳຄັນ 86 ຄັ້ງ ແລະ ປ້ອງກັນແຂກຕ່າງປະເທດ 21 ຄັ້ງ. ໄດ້ປະຕິບັດໜ້າທີ່ປ້ອງກັນເວນຍາມຕາມຈຸດທີ່ຕັ້ງ ແລະ ປ້ອງກັນງານບຸນປະເພນີ ແລະ ງານມະຫະກຳກິລາຕ່າງໆ ດ້ວຍຄວາມຮັບຜິດຊອບສູງ, ສາມາດຮັບປະກັນຄວາມສະຫງົບ ແລະ ຄວາມປອດໄພໄດ້ 100 ສ່ວນ 100. ທິດທາງແຜນການຈຸດສຸມປີ 2026 ແມ່ນຈະສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ຕິດພັນກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການປ້ອງກັນທ່ານຜູ້ນຳພັກ, ລັດ, ແຂກຂັ້ນສູງຂອງຕ່າງປະເທດ, ສຳນັກງານ, ອົງການ, ກອງປະຊຸມລະດັບຊາດ, ສາກົນ ແລະ ງານສຳຄັນຂອງຊາດ ໃຫ້ມີຄວາມສະຫງົບປອດໄພ 100 ສ່ວນ 100.